ສະບາຍດີທຸກຄົນ, ພາມາຊົມສວນດອກໄມ້ອີກແລ້ວ. ອັນນີ້ແມ່ນສວນສາມນ້ຳເດີ້, ອັນນີ້ກະຢູ່ສວນສາມນ້ຳຄືເກົ່າເນາະ. ຊິເອົາພາບບັນຍາກາດດອກໄມ້ມາໃຫ້ເບິ່ງ. ໂອ້ຍ ໂຄດງາມເລີຍທຸກຄົນ. ອັນນີ້ນີ້ແມ່ນດອກໄສ້ໄກ່ ຫຼືວ່າດອກຫອນໄກ່ເນາະ. ສີນີ້ກໍງາມໆ, ສີນີ້ອອກບົວແກ່ເນາະ ຫຼືວ່າບົວແມວຫັ້ນນາ. ງາມໆ ສີນີ້ກະເນາະ. ຂ້ອຍລະເປັນຕາສະອອນ ພວກເຈົ້າເອີຍ, ເຂົ້າໄປໃນສວນນີ້ລະກະລະບໍ່ຢາກອອກ ບໍ່ຢາກມາຮອດເຮືອນ. ເຮັດແນວໃດໄດ້ເນາະ ຄົນມັກດອກໄມ້. ອັນນີ້ກະເປັນສີແດງເນາະ, ສີແດງຢາກອອກສົ້ມ, ໂຕນີ້ແດງຢາກອອກສົ້ມໜ້ອຍໜຶ່ງ. ແຕ່ເຂົ້າໄປຢູ່ໃນຫັ້ນນະທຸກຄົນ ແຮງງາມທຸກຄົນເອີຍ. ອັນນີ້ອອກເປັນສີເຫຼືອງເນາະ, ແຕ່ວ່າມີຕົ້ນດຽວ ຕົ້ນດຽວສອງຕົ້ນນີ້ແຫຼະ. ມີຫຼາຍດອກເດ້ທຸກຄົນເອີຍ, ຄົນກໍໄປຫຼາຍແທ້ຫຼາຍວ່າ. ຂ້ອຍລະສະອອນດອກໄມ້ໄປຈົນຄ່ຳຈັ່ງມາເຮືອນ. ໂຊນນັ້ນກໍຊິມີດອກຕາເວັນນຳເນາະ, ບ່ອນຄົນຢືນຫຼາຍໆຫັ້ນ ເຂົາເຈົ້າກໍຊິຢືນຖ່າຍຮູບຖ່າຍຫຍັງເນາະ. ຂ້ອຍກໍຊິມາເລາະໂຊນນີ້ເນາະ, ຫຼັງຈາກທີ່ວ່າໄປເລາະໂຊນດອກອັນຫຼາຍສີຫັ້ນນະ, ແລ້ວຂ້ອຍກໍມາເລາະໂຊນນີ້. ອັນນີ້ກໍຊິອອກມາທາງນອກພີ້ເນາະ, ນີ້ກໍແຄມທາງ ເຂົາເຈົ້າກໍຊິປູກດອກອັນນີ້ໃສ່. ຂ້ອຍກໍບໍ່ຮູ້ຊື່ນະ, ໂອ້ຍ ບໍ່ຮູ້ຊື່ດອກອັນນັ້ນ ລືມແມ່, ບໍ່ແມ່ນບໍ່ຮູ້ ລືມວ່າແມ່ນຊື່ຫຍັງເນາະ. ສ່ວນຫຼາຍກໍຊິມີອັນນ່າ ດອກໄສ້ໄກ່ ຫຼືວ່າດອກຫອນໄກ່ນີ້ແຫຼະ ຫຼາຍໆເນາະ ຢູ່ບ່ອນນີ້ ງາມ.